ເມືອງຄຳ ຈັດພິທີມອບຮັບໜ້າທີ່ລະຫວ່າງເລຂາພັກເມືອງ ເຈົ້າເມືອງຜູ້ເກົ່າ ແລະ ຮັກສາການແທນເຈົ້າເມືອງຜູ້ໃໝ່. ເມືອງຄຳ ແຂວງຊຽງຂວາງ ໄດ້ຈັດພິທີມອບຮັບໜ້າທີ່ລະຫວ່າງເລຂາພັກເມືອງ ເຈົ້າເມືອງຜູ້ເກົ່າ ແລະ ຜູ້ຮັກສາການແທນເຈົ້າເມືອງຜູ້ໃໝ່ ຂຶ້ນທີ່ສະໂມສອນປົກຄອງຂອງເມືອງ ພາຍໃຕ້ການເຂົ້າຮ່ວມຂອງທ່ານ ນໍບີຫາ ຕົງປ້າວ ຮອງເລຂາພັກແຂວງ, ຜູ້ຊີ້ນຳວຽກງານພັກ, ພະນັກງານ, ມີຄະນະປະຈຳພັກເມືອງ, ກຳມະການພັກເມືອງ, ຫົວໜ້າ, ຮອງຫົວໜ້າຫ້ອງການ, ອະດີດການນຳເມືອງ, ຕະຫຼອດຮອດຄະນະພັກຮາກຖານບ້ານເກົ້າບ້ານເທດສະບານເມືອງເຂົ້າຮ່ວມ. ທ່ານ ສຸນທອນ ພັນມີໄຊ ຫົວໜ້າຄະນະຈັດຕັ້ງແຂວງ ໄດ້ຜ່ານມະຕິຕົກລົງສະບັບເລກທີ 138/ຄປພຂ ລົງວັນທີ 30 ເມສາ 2025 ວ່າດ້ວຍການຍົກຍ້າຍພະນັກງານນຳພາ, ຄຸ້ມຄອງ ໄປຮັບໜ້າທີ່ໃໝ່, ມະຕິຕົກລົງສະບັບເລກທີ 139/ຄປພຂ ລົງວັນທີ 30 ເມສາ 2025 ວ່າດ້ວຍການບົ່ງຕົວແຕ່ງຕັ້ງຮັກສາການແທນເລຂາຄະນະບໍລິຫານງານພັກເມືອງຄຳ ແລະ ຂໍ້ຕົກລົງສະບັບເລກທີ 324/ສຂ ລົງວັນທີ 30 ເມສາ 2025 ວ່າດ້ວຍການແຕ່ງຕັ້ງຮັກສາການແທນເຈົ້າເມືອງເມືອງຄຳ. ຈາກນັ້ນ, ໃນພິທີຍັງໄດ້ຜ່ານບົດບັນທຶກການມອບວຽກ ແລະ ເຊັນບົດບັນທຶກມອບຮັບໜ້າທີ່ລະຫວ່າງເລຂາພັກເມືອງ ເຈົ້າເມືອງຜູ້ເກົ່າ ແລະ ຜູ້ຮັກສາການແທນເຈົ້າເມືອງຜູ້ໃໝ່, ໂດຍມີຄະນະຜູ້ແທນໃນພິທີເຂົ້າຮ່ວມເປັນສັກຂີພະຍານນຳ. ໃນຕອນທ້າຍພິທີ, ທ່ານ ໝໍບີຫາ ຕົງປ້າວ ໄດ້ໃຫ້ກຽດໂອ້ລົມ. ກ່ອນອື່ນ, ທ່ານກໍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານໃນໄລຍະຜ່ານມາ. ພ້ອມນັ້ນ, ຍັງໄດ້ເນັ້ນໜັກໃຫ້ຜູ້ຮັກສາການເຈົ້າເມືອງເມືອງຄຳ ພ້ອມດ້ວຍຄະນະບໍລິຫານງານພັກເມືອງ ຈົ່ງພ້ອມກັນເພີ່ມທະວີຍົກສູງຄວາມຮັບຜິດຊອບ, ສືບຕໍ່ນຳພາ, ຊີ້ນຳວຽກງານຕ່າງໆ ເພື່ອກຽມພ້ອມດຳເນີນກອງປະຊຸມໃຫຍ່ຂອງເມືອງຄັ້ງທີ 11 ທີ່ຈະເປີດຂຶ້ນໃນມໍ່ໆນີ້ ໃຫ້ມີຄວາມສະຫງົບປອດໄພ ແລະ ມີຜົນສຳເລັດສູງ.